ກາບສະບາຍດີພໍ່ນ້ອງນັກຮຽນໝົດທຸກຄົນ ກັບມາພົບກັນອີກເຊັ່ນເຄີຍ ຢູ່ຊ່ອງຢູທູບ ຮຽນຄະນິດສາດແບບຄົນຫວຽດນາມເນາະ. ຊຶ່ງມາພົບກັນໃນມື້ນີ້ ເຮົາກໍຈະມາສືບຕໍ່ແກ້ບົດເລກສຳລັບຜູ້ທີ່ກຽມນັກຮຽນເກັ່ງລະດັບເມືອງ, ລະດັບແຂວງ ແລະກະໄປຕໍ່ລະດັບຊາດ. ຊຶ່ງປັດຈຸບັນນີ້ກະໃກ້ໆຈະເສັງໃນລະດັບຊາດແລ້ວແມ່ນບໍ່? ມີບາງແຂວງກໍເລືອກເອົາຕົວແທນລະດັບແຂວງແລ້ວ, ແຕ່ມີບາງແຂວງກໍກຳລັງກະກຽມເພື່ອເລືອກເອົາຕົວແທນລະດັບແຂວງ. ຊຶ່ງປີນີ້ ປີ 2022 ນີ້ ໄດ້ຍິນວ່າການເສັງນັກຮຽນເກັ່ງລະດັບຊາດຈະເສັງແບບອອນລາຍ, ຜ່ານອອນລາຍເນາະ, ຊຶ່ງຈະມີການຄຸ້ມຄອງຢ່າງລະອຽດ. ສະນັ້ນກະຄ້າຍຄືກັນກັບເຮົາເສັງຊຶ່ງໜ້າ. ສິ່ງສຳຄັນແມ່ນເຮົາຈະບໍ່ໄດ້ເດີນທາງມານະຄອນຫຼວງວຽງຈັນ ແລະ ເຮົາຈະເສັງຢູ່ໃນແຂວງຂອງຕົວເອງ ເພື່ອເປັນການຢຸດການລະບາດຂອງພະຍາດໂຄວິດ-19. ດັ່ງນັ້ນຈຶ່ງມີແຜນການເສັງແບບນີ້ເນາະ. ສຳລັບມື້ນີ້ເຮົາຈະມາເບິ່ງຕໍ່. ຊຶ່ງເຮົາແກ້ຮອດຂໍ້ທີເທົ່າໃດລະ? ຂໍ້ທີ 23 ແລ້ວແມ່ນບໍ່? ສຳລັບມື້ນີ້ເຮົາໄປຕໍ່ເປັນຂໍ້ທີ 24. ທີ 24 ເພິ່ນເວົ້າວ່າ ໃຫ້ອັນດັບຈຳນວນ x k i ຊຶ່ງມີພົດທົ່ວໄປແມ່ນ ຊຶ່ງມີພົດທົ່ວໄປແມ່ນ x k ນີ້ຈະເທົ່າກັບ 1 ສ່ວນໃຫ້ 2 ແຟັກຕໍຣຽນ ບວກ 2 ສ່ວນ 3 ແຟັກຕໍຣຽນ ບວກ 3 ສ່ວນ 4 ແຟັກຕໍຣຽນ ບວກຮອດ k ສ່ວນໃຫ້ k ບວກ 1 ແຟັກຕໍຣຽນ ສຳລັບທຸກໆຄ່າຂອງ k ເປັນຈຳນວນທຳມະຊາດ. ເພາະວ່າຕ້ອງຄິດໄລ່ຂອບເຂດ n ກ້າວເຂົ້າຫາອະສົງໄຂຂອງຮາກຂັ້ນ n ຂອງ x 1 ກຳລັງ n ບວກ x 2 ກຳລັງ n ບວກ ຈ້ຳຈ້ຳຮອດ x 2018 ກຳລັງ n ນະ. ຄິດໄລ່ຕົວນີ້ ຫົວຂໍ້ແມ່ນແນວນີ້ນະ. ວິທີແກ້ເຮົາຈະແກ້ແນວໃດ? ສຳລັບການຄິດໄລ່ສັງຄະນິດ ຄິດໄລ່ຂອບເຂດຂອງອັນດັບໃດໜຶ່ງ ຢູ່ໃນຊັ້ນ ມ.7 ເຮົາໄດ້ຮຽນ ເຮົາມີວິທີໃດແດ່? ນອກຈາກການຜັນປ່ຽນທຳມະດາແລ້ວ ເຮົາຍັງມີຫຼັກເກນໜີບສອງສົ້ນນະ. ໝາຍຄວາມວ່າຫຼັກເກນໜີບສອງສົ້ນ ໝາຍຄວາມວ່າອັນດັບນີ້ຈະຖືກໜີບສອງສົ້ນດ້ວຍຈຳນວນໃດໜຶ່ງ. ດັ່ງນັ້ນ ສຳລັບຂໍ້ນີ້ເຮົາຈະນຳໃຊ້ຫຼັກເກນໜີບສອງສົ້ນເພື່ອແກ້ເນາະ. ແຕ່ວ່າກ່ອນຈະແກ້ໄດ້ຫັ້ນ ເຮົາຕ້ອງໄປພິຈາລະນາເບິ່ງພົດທົ່ວໄປຂອງມັນກ່ອນ. ເຮົາຕ້ອງຜັນພົດທົ່ວໄປຂອງມັນໃຫ້ມາຢູ່ໃນຮູບຮ່າງທີ່ງ່າຍດາຍທີ່ສຸດ. ຫຼັງຈາກນັ້ນ ເຮົາຈະຊອກໃຫ້ໄດ້ x ຂອງ 2018 ເນາະ ເທົ່າກັບເທົ່າໃດ? ດັ່ງນັ້ນ ເຮົາໄປແກ້ອັນນີ້. ຈາກ x k ເທົ່າກັບ 1 ສ່ວນໃຫ້ 2 ແຟັກຕໍຣຽນ ບວກ 2 ສ່ວນ 3 ແຟັກຕໍຣຽນ ບວກ 3 ສ່ວນ 4 ແຟັກຕໍຣຽນ ບວກຮອດ k ສ່ວນໃຫ້ k ບວກໜຶ່ງແຟັກຕໍຣຽນນີ້ນີ້ ອັນນີ້ເທົ່າກັບເທົ່າໃດ? ເຮົາໄດ້ອັນນີ້ ອັນນີ້ແມ່ນອີ k ເນາະ ເຮົາໄດ້ອີ k ບວກໜຶ່ງເດ້ ອັນນີ້ນະ ອີ k ບວກໜຶ່ງກໍຈະເທົ່າກັບໜຶ່ງສ່ວນສອງແຟັກຕໍຣຽນ ບວກສອງສ່ວນສາມແຟັກຕໍຣຽນ ບວກສາມສ່ວນສີ່ແຟັກຕໍຣຽນ ບວກຈ້ຳໆ ຮອດ k ສ່ວນໃຫ້ k ບວກໜຶ່ງແຟັກຕໍຣຽນ ບວກໃຫ້ k ບວກໜຶ່ງສ່ວນ k ບວກສອງແຟັກຕໍຣຽນ ແນວນີ້ແມ່ນບໍ່? ເຮົາຈະເອົາອີ k ລົບອີ k ບວກໜຶ່ງນະ ອີ k ລົບອີ k ບວກໜຶ່ງ ຫຼືວ່າເອົາອີ k ບວກໜຶ່ງລົບອີ k ເນາະ ເຮົາຈະຖອນໄດ້ວ່າ ອີ k ບວກໜຶ່ງລົບອີ k ຈະເທົ່າກັບເທົ່າໃດ? ເທົ່າກັບ ເຮົາຈະເຫັນວ່າເມື່ອເອົາມາລົບກັນຫັ້ນນະ ແຕ່ລະຕົວນີ້ມັນຈະລົບກັນໝົດໄປ ສຸດທ້າຍມັນຈະຍັງເຫຼືອແຕ່ k ບວກໜຶ່ງສ່ວນໃຫ້ k ບວກສອງແຟັກຕໍຣຽນ ຊຶ່ງເຮົາເຫັນວ່າຕົວນີ້ນີ້ຈະໃຫຍ່ກວ່າສູນ ສຳລັບທຸກໆຄ່າຂອງ k ທີ່ເປັນຈຳນວນຖ້ວນນະ ຕົວນີ້ເປັນຈຳນວນທຳມະຊາດນະ ມັນຈະໃຫຍ່ກວ່າສູນ ໃຫຍ່ກວ່າສູນ ໃຫຍ່ກວ່າສູນສຳລັບທຸກໆຄ່າຂອງ k ທີ່ເປັນຈຳນວນທຳມະຊາດ. ດັ່ງນັ້ນ ເຮົາຈະ ຖ້າວ່າອີ k ບວກໜຶ່ງລົບອີ k ນີ້ໃຫຍ່ກວ່າສູນ ໝາຍຄວາມວ່າອັນດັບຈະເປັນອັນດັບຂຶ້ນແມ່ນບໍ່? ດັ່ງເຮົາໄດ້ອັນດັບອີ k ນີ້ນີ້ ເປັນອັນດັບຂຶ້ນ. ເມື່ອມັນເປັນອັນດັບຂຶ້ນ ເຮົາຈະໄດ້ຫຍັງແດ່? ເມື່ອເປັນອັນດັບຂຶ້ນ ເຮົາຈະໄດ້ ດັ່ງນັ້ນເຮົາໄດ້ ດັ່ງນັ້ນເຮົາໄດ້ຫຍັງ? ສູນນີ້ຕ້ອງນ້ອຍກວ່າອີກໜຶ່ງ ແລະ ອີກໜຶ່ງຕ້ອງນ້ອຍກວ່າອີກສອງ ນ້ອຍກວ່າອີກສາມ ແລະ ນ້ອຍກວ່າ ຈ້ຳໆ ໄປຮອດອີກຂອງ 2018 ແມ່ນບໍ່? ນ້ອຍກວ່າຈົນຮອດອີກຂອງ 2018. ບາດນີ້ເຮົາຈະໄດ້ວ່າ ເຮົາຈະໄດ້ວ່າ ແລະນະ ແລະອີກໜຶ່ງນີ້ ອີກໜຶ່ງຈະນ້ອຍກວ່າອີກຂອງ 2018 ຊຶ່ງຕົວນີ້ຈະທຽບເທົ່າກັບວ່າ ອີກໜຶ່ງກຳລັງ n ນີ້ນີ້ ຈະນ້ອຍກວ່າອີກຂອງ 2018 ກຳລັງ n ຄືກັນ ເຮົາຈະໄດ້ອີກສອງ ກໍຈະນ້ອຍກວ່າອີກຂອງ 2018 ແລະ ຕົວນີ້ຈະທຽບເທົ່າກັບວ່າອີກສອງກຳລັງ n ກໍຕ້ອງນ້ອຍກວ່າອີກ 2018 ກຳລັງ n ຕໍ່ມາ ຈົນຮອດອີກຂອງ ຈົນຮອດອີກ ຕໍ່ມາ ຈົນຮອດເທົ່າໃດ? ຈົນຮອດອີກຂອງ 2018 ແມ່ນບໍ່? ອີກຂອງ 2018 ຕົວນີ້ຕ້ອງນ້ອຍກວ່າ ຫຼື ເທົ່າກັບອີກຂອງ 2018 ຄືກັນ ຫຼື ທຽບເທົ່າກັບວ່າ ອີກ 2018 ກຳລັງ n ນີ້ນ້ອຍກວ່າ ຫຼື ເທົ່າກັບອີກຂອງ 2018 ກຳລັງ n ມັນຈະເກີດຂຶ້ນໃນກໍລະນີເທົ່າກັບເນາະ. ດັ່ງນັ້ນ ບວກຟາກຕໍ່ຟາກ ເຮົາຈະໄດ້ຫຍັງແດ່? ບວກຟາກຕໍ່ຟາກ ເຮົາໄດ້ເທົ່າໃດ? ເຮົາຈະໄດ້ອີກໜຶ່ງກຳລັງ n ບວກອີກສອງກຳລັງ n ບວກອີກສາມກຳລັງ n ບວກຈ້ຳໆ ຮອດອີກຂອງ 2018 ກຳລັງ n ນີ້ ຕົວນີ້ຈະນ້ອຍກວ່າອີກຂອງ 2018 ບວກກັນ 2018 ຕົວ ມັນຈະເທົ່າກັບ 2018 ອີກຂອງ 2018 ກຳລັງ n ເຫັນບໍ່? ບັດນີ້ເຮົາຈະເຫັນວ່າ ຕົວນີ້ນີ້ມັນຈະທຽບເທົ່າກັບວ່າ ອີກຂອງ 2018 ກຳລັງ n ນີ້ຈະນ້ອຍກວ່າອີກໜຶ່ງກຳລັງ n ບວກໃຫ້ອີກສອງກຳລັງ n ບວກອີກຂອງ 2018 ກຳລັງ n ແມ່ນບໍ່? ຕ້ອງນ້ອຍກວ່າ. ຍ້ອນຫຍັງ? ເພາະວ່າເຮົາມີອີກຂອງ 2018 ກຳລັງ n ຢູ່ແລ້ວ. ເມື່ອບວກຈຳນວນໜຶ່ງທີ່ໃຫຍ່ກວ່າສູນໃສ່ ມັນຕ້ອງໃຫຍ່ກວ່ານະ ມັນຕ້ອງໃຫຍ່ກວ່າ ແລະ ຕົວພວກນີ້ກໍຈະນ້ອຍກວ່າ 2018 ອີກກຳລັງ n ຂອງ 2018. ບັດນີ້ເຮົາຕ້ອງການຊອກແມ່ນຮາກຂັ້ນສອງ ມີຮາກຂັ້ນສອງ ດັ່ງນັ້ນເຮົາເອົາຮາກຂັ້ນສອງເຂົ້າໄປ ເອົາຮາກຂັ້ນສອງເຂົ້າໄປ ອັນນີ້ຈະທຽບເທົ່າກັບວ່າ ເອົາຮາກຂັ້ນ n ນະ ຮາກຂັ້ນ n ເຮົາເອົາຮາກຂັ້ນ n ເຂົ້າໄປ ເມື່ອເອົາຮາກຂັ້ນ n ເຂົ້າໄປໃສ່ອີກ 2018 ກຳລັງ n ເຮົາຈະໄດ້ອີກຂອງ 2018 ແມ່ນບໍ່? ແລະ ອັນນີ້ຈະນ້ອຍກວ່າຮາກຂັ້ນ n ຂອງອີກໜຶ່ງກຳລັງ n ບວກອີກສອງກຳລັງ n ບວກອີກສາມກຳລັງ n ບວກຈ້ຳໆ ບວກອີກຂອງ 2018 ກຳລັງ n ນ້ອຍກວ່າຮາກຂັ້ນ n ຂອງ 2018 ຄູນໃຫ້ອີກນະ ອີກຂອງ 2018 ແນວນີ້ນະ ແນວນີ້. ດັ່ງນັ້ນ ເຮົາຈະເຫັນວ່າ ຕົວທີ່ເຮົາຕ້ອງການຊອກ ມັນຈະຖືກໜີບນະ ມັນຈະຖືກໜີບຢູ່ກາງເຄິ່ງ ສອງສົ້ນຈະຖືກຕັນດ້ວຍສອງອັນດັບ. ດັ່ງນັ້ນ ເປົ້າໝາຍຂອງເຮົາດຽວນີ້ແມ່ນເຮົາຈະໄປຄິດໄລ່ອັນດັບຂອງຕົວນີ້ນະ ຂອງຕົວນີ້ ແລະ ຂອບເຂດຂອງຕົວນີ້ນະ. ຖ້າວ່າຂອບເຂດຂອງສອງຕົວນີ້ເທົ່າກັນ ແລ້ວແມ່ນຕົວເຄິ່ງກາງນີ້ຈະເທົ່າກັບຂອບເຂດຂອງສອງຕົວນີ້. ແຕ່ວ່າເຮົາຈະໄປຄິດໄລ່ເນາະ ເຮົາຈະໄປຄິດໄລ່. ບັດນີ້ຈາກ x k ເທົ່າກັບໜຶ່ງສ່ວນສອງແຟັກໂຕຣຽນ ບວກໃຫ້ສອງສ່ວນສາມແຟັກໂຕຣຽນ ບວກຈ້ຳໆ ຮອດ k ສ່ວນໃຫ້ k ບວກໜຶ່ງແຟັກໂຕຣຽນນີ້ ເຮົາມີ k ສ່ວນໃຫ້ k ບວກໜຶ່ງແຟັກໂຕຣຽນນີ້ ມັນຈະເທົ່າກັບເທົ່າໃດ? ອາຈານບວກໜຶ່ງ ແລ້ວກະລົບໜຶ່ງໃສ່ນະ ສ່ວນໃຫ້ k ບວກໜຶ່ງແຟັກໂຕຣຽນ ຕົວນີ້ຈະເທົ່າກັບ k ບວກໜຶ່ງ ລົບໃຫ້ໜຶ່ງ ສ່ວນໃຫ້ k ບວກໜຶ່ງແຟັກໂຕຣຽນ ແລະ ເທົ່າເທົ່າໃດ? k ບວກໜຶ່ງ ສ່ວນໃຫ້ k ບວກໜຶ່ງແຟັກໂຕຣຽນ ລົບໜຶ່ງສ່ວນໃຫ້ k ບວກໜຶ່ງແຟັກໂຕຣຽນ ຊຶ່ງຕົວນີ້ຈະເທົ່າກັບ ໜຶ່ງສ່ວນຮ້າຍ K ເວັກເຕີລຽນ ລົບໜຶ່ງສ່ວນ K ບວກໜຶ່ງ ເວັກເຕີລຽນ. ດັ່ງນັ້ນ ເຮົາຈະຖອນໄດ້ວ່າ ອີ K ນີ້ຈະເທົ່າກັບໜຶ່ງສ່ວນສອງເນາະ, ໜຶ່ງສ່ວນສອງເວັກເຕີລຽນ ມັນຈະເທົ່າກັບໜຶ່ງສ່ວນຮ້າຍໜຶ່ງເວັກເຕີລຽນ ລົບໜຶ່ງສ່ວນສອງເວັກເຕີລຽນ ບວກໜຶ່ງສ່ວນສອງເວັກເຕີລຽນ ລົບໜຶ່ງສ່ວນສາມ ບວກໜຶ່ງສ່ວນສາມ ລົບໜຶ່ງສ່ວນສີ່ ບວກຈ້ຳໆຮອດໜຶ່ງສ່ວນ K ລົບໃຫ້ໜຶ່ງສ່ວນ K ບວກໜຶ່ງ. ດັ່ງນັ້ນເວລາບວກ ເຮົາຈະເຫັນຕົວນີ້ກັບຕົວນີ້ຈະໝົດໄປນະ, ແຕ່ລະຕົວນີ້ຈະໝົດໄປ ຈົນຕໍ່ໆໄປ ສຸດທ້າຍມັນຈະເທົ່າກັບໜຶ່ງລົບໃຫ້ໜຶ່ງສ່ວນໃຫ້ K ບວກໜຶ່ງເວັກເຕີລຽນ K ບວກໜຶ່ງເວັກເຕີລຽນ. ດັ່ງນັ້ນ ເຮົາຈະຖອນໄດ້ວ່າ x ຂອງ 2018 ນີ້ຈະເທົ່າກັບໜຶ່ງລົບໃຫ້ໜຶ່ງສ່ວນ 2019 ເວັກເຕີລຽນ ແມ່ນບໍ່? 2019 ເວັກເຕີລຽນ. ບັດນີ້ເຮົາໄປແທນໃສ່ ເຮົາໄປແທນໃສ່ ໄປແທນໃສ່ ແທນໃສ່ເຮົາໄດ້ຫຍັງ? ແທນໃສ່ເຮົາຈະໄດ້ວ່າ ນີ້ຈະທຽບເທົ່າກັບວ່າ 2018 ຈະເທົ່າກັບໜຶ່ງລົບໃຫ້ໜຶ່ງສ່ວນ 2019 ເວັກເຕີລຽນ ຕົວນີ້ຈະນ້ອຍກວ່າຮາກຂັ້ນສອງຂອງ ຮາກຂັ້ນ n ຂອງ x ໜຶ່ງກຳລັງ n ບວກ x ສອງກຳລັງ n ບວກ x n ກຳລັງ n ແລະ ອັນນີ້ຈະນ້ອຍກວ່າ ຮາກຂັ້ນ n ຂອງ 2018 ນີ້ ເຮົາຈະຂຽນ 2018 ກຳລັງ n ໄດ້ບໍ່? ໄດ້ແມ່ນບໍ່? ຄູນໃຫ້ໜຶ່ງລົບໃຫ້ໜຶ່ງສ່ວນ 2019 ເວັກເຕີລຽນ. ດຽວນີ້ເຮົາຈະໄປຄິດໄລ່ຂອບເຂດຂອງສອງສົ້ນນະ. ເຮົາມີຂອບເຂດ n ກໍເຂົ້າຫາອະສົງໄຂຂອງໜຶ່ງລົບໃຫ້ໜຶ່ງສ່ວນ 2019 ເວັກເຕີລຽນ ຕົວນີ້ນີ້ ມັນຈະເທົ່າກັບໜຶ່ງລົບໜຶ່ງສ່ວນ 2019 ແມ່ນບໍ່? ໜຶ່ງລົບໜຶ່ງສ່ວນ 2019 ເວັກເຕີລຽນ ຄືເກົ່າ. ອັນນີ້ຄືສົ້ນທາງເບື້ອງນີ້ນະ. ບາດນີ້ເຮົາໄປຄິດໄລ່ສົ້ນທາງເບື້ອງນັ້ນ ຂອບເຂດ n ກໍເຂົ້າຫາອະສົງໄຂຂອງ 2018 ກຳລັງໜຶ່ງສ່ວນ n ຄູນໃຫ້ໜຶ່ງລົບໃຫ້ໜຶ່ງສ່ວນ 2019 ເວັກເຕີລຽນ. ອັນນີ້ຈະເທົ່າກັບຂອບເຂດ n ກໍເຂົ້າຫາອະສົງໄຂ. ເຮົາຈະບໍ່ເອົາຂອບເຂດແລ້ວນະ, ເຮົາເອົາຂອບເຂດເຂົ້າໄປເລີຍ. ແຕ່ວ່າເອົາຂອບເຂດເຂົ້າມາໃສ່ນີ້ນີ້ ໜຶ່ງສ່ວນ n ນີ້ n ກໍເຂົ້າຫາອະສົງໄຂ ມັນຈະເທົ່າສູນ. ສະນັ້ນ 2018 ກຳລັງສູນຈະເທົ່າໜຶ່ງ ແລະ ໜຶ່ງຄູນໃຫ້ໜຶ່ງລົບ ນີ້ ໜຶ່ງສ່ວນ 2019 ກໍເທົ່າຈຳນວນເກົ່ານະ. ເທົ່າຈຳນວນເກົ່າ. ດັ່ງນັ້ນເຮົາຈະເຫັນວ່າຢູ່ສອງສົ້ນ ຂອບເຂດຢູ່ສອງສົ້ນເທົ່າກັນ, ໝາຍຄວາມວ່າຂອບເຂດຢູ່ກາງເຄິ່ງກໍຕ້ອງເທົ່າກັບສອງສົ້ນນະ. ດັ່ງນັ້ນ ຂອບເຂດ x ກໍເຂົ້າຫາ n ນະ n ກໍເຂົ້າຫາອະສົງໄຂ ຂ ຂອງຮາກຂັ້ນ n ຂອງ x 1 ກຳລັງ n ບວກ x 2 ກຳລັງ n ບວກ x n x 2018 ກຳລັງ n ອັນນີ້ເທົ່າກັບ 1 ລົບໃຫ້ 1 ສ່ວນ 2019 ແຟັກໂຕຣຽນນະ. ອັນນີ້ເປັນຂໍ້ທີ ທີ່ເຮົາມາເບິ່ງຕໍ່ເປັນຂໍ້ທີ 24 ຂໍ້ທີ 25 ນະ. ຂໍ້ທີ 25 ເພິ່ນເວົ້າວ່າ ຕ້ອງຄິດໄລ່ຂອບເຂດ ຂອບເຂດ x ເຂົ້າຫາ 1 ຂອງຮາກຂັ້ນ n ຂອງ ລົບ 1 ສ່ວນໃຫ້ຮາກຂັ້ນ m ຂອງ x ລົບ 1 ນະ. ແບບນີ້ ເຮົາຈະຄິດໄລ່ແນວໃດ? ຄິດໄລ່ແນວໃດ? ອັນນີ້ຈະເປັນການຄິດໄລ່ທຳມະດາເນາະ ຊຶ່ງມັນຈະເກີດມາດ້ວຍສອງວິທີນະ. ຊຶ່ງເຮົາອາດຈະວາງຕົວລັບຊ່ວຍ ວາງຕົວລັບຊ່ວຍ ແລະ ວິທີທີສອງ ເຮົາອາດຈະຄູນຂາດຄູ່ເຂົ້າໃສ່ ຄູນຂາດຄູ່ຂອງຕົວນີ້ແຫຼະເຂົ້າໃສ່ ຫຼັງຈາກນັ້ນຈະເຮັດໃຫ້ມັນຈະມີຕົວຄິດໄລ່ໄປໝົດນະ. ສະນັ້ນເຮົາມາເບິ່ງທັງສອງວິທີເລີຍ ໃນວິດີໂອນີ້ອາຈານຈະແນະນຳໃຫ້ທັງສອງວິທີເລີຍ ຊຶ່ງບັນດາບົດເລກທີ່ເຮົາແກ້ຢູ່ໃນນີ້ນະ ມັນຈະເປັນບັນດາບົດເລກທີ່ວ່າວິທີແກ້ ຈະເປັນວິທີແກ້ທີ່ມ່ວນ ທີ່ເຂົ້າໃຈງ່າຍ ມ່ວນນະ ເວົ້າຢ່າງໜຶ່ງວ່າ ວິທີແກ້ທີ່ມ່ວນໆ. ວິທີທີໜຶ່ງ ວິທີໜຶ່ງ ເຮົາຈະວາງແນວໃດ ເພື່ອໃຫ້ ວາງແນວໃດເພື່ອໃຫ້ມັນສາມາດແຍກເປັນສ່ວນຄູນໄດ້ເນາະ? ເຮົາຈະວາງແນວໃດເພື່ອໃຫ້ມັນສາມາດແຍກເປັນສ່ວນຄູນໄດ້? ສະນັ້ນ ເຮົາຈະເຫັນວ່າຮາກຂັ້ນ n ຂອງ x ແລະກະຮາກຂັ້ນ m ຂອງ x ມັນຈະມີສອງຕົວ. ດັ່ງນັ້ນ ຖ້າເຮົາວາງ t ເທົ່າກັບ ເຮົາວາງ x ນະ x ເທົ່າກັບຮາກຂັ້ນ n ຄູນ m ເມື່ອເຮົາເອົາມາແທນໃສ່ ມັນຈະເຮັດໃຫ້ຮາກຂັ້ນ n ໝົດໄປ ແມ່ນບໍ່? ດັ່ງນັ້ນເຮົາວາງ x ເທົ່າກັບ t ກຳລັງ m ຄູນ n ນີ້ ເຮົາຈະໄດ້ຮາກຂັ້ນ n ຂອງ x ນີ້ ລົບ 1 ນີ້ ຈະເທົ່າກັບ t ກຳລັງ m ລົບ 1 ແລະ ຮາກຂັ້ນ m ຮາກຂັ້ນ m ຂອງ x ມັນຈະ ລົບ 1 ນີ້ ມັນຈະເທົ່າກັບ t ກຳລັງ n ລົບ 1 ນະ. ນັ້ນເຮົາຈະໄດ້ ເຮົາໄດ້ຂອບ ເມື່ອເຮົາວາງ t ເທົ່າກັບ x ເທົ່າກັບ t ກຳລັງ m ຄູນ n ນະ ເຮົາຈະເຫັນວ່າ ເມື່ອ x ກັບເຂົ້າຫາ 1 ເຮົາກໍໄດ້ t ກໍກັບເຂົ້າຫາ 1 ຄືກັນ x ກັບເຂົ້າຫາ 1 t ກໍຈະກັບເຂົ້າຫາ 1 ດັ່ງນັ້ນ ຂອບເຂດຂອງມັນ t ກໍຈະກັບເຂົ້າຫາ 1 ຄືກັນນະ. ໝາຍຄວາມວ່າເຮົາໄດ້ ຂອບເຂດ t ກັບເຂົ້າຫາ 1 ຂອງ t ກຳລັງ m ລົບ 1 ສ່ວນໃຫ້ t ກຳລັງ n ລົບ 1 ນະ. ບາດນີ້ເຮົາຈະແຍກເປັນສ່ວນຄູນ ຕົວນີ້ຈະເທົ່າກັບຂອບເຂດ ທີ່ກັບຂໍ້ຫາໜຶ່ງຂອງ ທີ່ລົບໜຶ່ງ ຄູນໃຫ້ທີ່ກຳລັງ m ລົບໜຶ່ງ ບວກໃຫ້ທີ່ກຳລັງ m ລົບສອງ ບວກຈ້ຳໆ ຈົນຮອດໜຶ່ງ ແລະ ສ່ວນໃຫ້ທີ່ລົບໜຶ່ງເນາະ ຄູນໃຫ້ທີ່ກຳລັງ n ລົບໜຶ່ງ ບວກທີ່ກຳລັງ n ລົບສອງ ບວກຈົນຮອດໜຶ່ງ ແບບນີ້ເນາະ. ສະນັ້ນ ຕົວນີ້ກັບຕົວນີ້ຈະໝົດໄປ ສຸດທ້າຍມັນຈະຍັງເຫຼືອແຕ່ຂອບເຂດທີ່ກັບຂໍ້ຫາໜຶ່ງຂອງ ທີ່ກັບຂໍ້ຫາໜຶ່ງຂອງ ທີ່ກຳລັງ m ລົບໜຶ່ງ ບວກທີ່ກຳລັງ m ລົບສອງ ບວກໜຶ່ງ ສ່ວນໃຫ້ທີ່ກຳລັງ n ລົບໜຶ່ງ ບວກທີ່ກຳລັງ n ລົບສອງ ບວກໜຶ່ງນະ ບວກໜຶ່ງ. ບາດນີ້ເອົາຂອບເຂດເຂົ້າໃສ່ເລີຍ ເອົາຂອບເຂດເຂົ້າໄປໃສ່ເລີຍ ມັນຈະເທົ່າກັບເທົ່າໃດ? ເມື່ອເຮົາເອົາທີ່ເທົ່າໜຶ່ງໄປແທນໃສ່ ຢູ່ເທິງຈະເປັນໜຶ່ງ ໜຶ່ງເນາະ ກຳລັງແຕ່ m ລົບໜຶ່ງໄປຫາໜຶ່ງ ໝາຍຄວາມວ່າມັນຈະມີ m ຕົວ ບວກເຂົ້າກັນມັນຈະເທົ່າ n ນະ ແລະ ຢູ່ລຸ່ມຄືກັນ ມັນຈະເທົ່າ n ນະ. ດັ່ງນັ້ນເຮົາຈະໄດ້ວ່າຂອບເຂດ x ກັບຂໍ້ຫາໜຶ່ງຂອງຮາກຂັ້ນ n ຂອງ x ລົບໜຶ່ງ ສ່ວນໃຫ້ຮາກຂັ້ນ m ຂອງ x ລົບໜຶ່ງນີ້ ອັນນີ້ຈະເທົ່າກັບ m ສ່ວນ n ນະ m ສ່ວນ n. ອັນນີ້ຄືວິທີທີໜຶ່ງ ເຮົາວາງຕົວລັບຊ່ວຍ ມັນຈະສັ້ນກວ່ານະ. ບາດນີ້ວິທີທີສອງ ເຮົາຈະເຮັດແນວໃດ? ວິທີທີສອງ ວິທີທີສອງຄືອາຈານວ່າເຮົາຈະຄູນຄາດຄູ່ເຂົ້າໃສ່ ຄູນຄາດຄູ່ເຂົ້າໃສ່ ເຮົາມີຮາກຂັ້ນ n ຂອງ x ລົບໜຶ່ງ ສ່ວນໃຫ້ຮາກຂັ້ນ m ຂອງ x ລົບໜຶ່ງ ອັນນີ້ຈະເທົ່າກັບຄາດຄູ່ ເວລາເຮົາຄູນ ເຮົາຕ້ອງຄູນຄາດຄູ່ຂອງຕົວຢູ່ເທິງ ແລະ ກັບຄາດຄູ່ຂອງຕົວຢູ່ລຸ່ມພ້ອມກັນ ໝາຍຄວາມວ່າເຮົາຈະໄດ້ຮາກຂັ້ນ n ຂອງ x ລົບໜຶ່ງ ຄູນໃຫ້ຮາກຂັ້ນ n ຂອງ x ກຳລັງ n ລົບໜຶ່ງ ບວກ x ກຳລັງ n ລົບສອງ ບວກໜຶ່ງ ຮາກຂັ້ນ n ຂອງ ຮາກຂັ້ນ n ຂອງ ເອົາ ເບິ່ງກ່ອນ ແມ່ນບໍ່ x ຮາກຂັ້ນ n ເດີ ຮາກຂັ້ນ n ນະ ຮາກຂັ້ນ n ໃສ່ແຕ່ລະໂຕ ແນວນີ້ນະ ຈົນຮອດໜຶ່ງ ແລະ ຄູນໃຫ້ຄາດຄູ່ຂອງຕົວຢູ່ລຸ່ມ ຈະເປັນຮາກຂັ້ນ m ຂອງ x ກຳລັງ m ລົບໜຶ່ງ ບວກຮາກຂັ້ນ m ຂອງ x ກຳລັງ m ລົບສອງ ບວກຈ້ຳໆ ຮອດໜຶ່ງ ຢູ່ລຸ່ມຄືກັນ ເຮົາຈະຄູນຄາດຄູ່ຂອງຕົວຢູ່ເທິງ ແລະ ກໍຕົວຢູ່ລຸ່ມໃສ່ ຮາກຂັ້ນ m ຂອງ x ລົບໜຶ່ງ ຄູນໃຫ້ຮາກຂັ້ນ m ຂອງ x ກຳລັງ m ລົບໜຶ່ງ ບວກຮາກຂັ້ນ n ຂອງ m ເນາະ ຂອງ x ກຳລັງ m ລົບ 2 ແລ້ວກໍບວກ ໝວດ 1 ຄູນໃຫ້ຮາກຂັ້ນ n ຂອງ x ກຳລັງ n ລົບ 1 ບວກຮາກຂັ້ນ n ຂອງ x ກຳລັງ n ລົບ 2 ແລ້ວກໍບວກ 1 ແບບນີ້ ເຊິ່ງມັນຈະເທົ່າກັບ ເຮົາຈະເຫັນວ່າ ນີ້ ຄູນຮາກຄູ່ເຂົ້າໃສ່ມັນ ຕົວນີ້ມັນຈະເທົ່າກັບ ຮາກຂັ້ນ n ຂອງ x ກຳລັງ n ລົບ 1 ກຳລັງ n ຄູນໃຫ້ ມັນຈະຍັງເຫຼືອຕົວສຸດທ້າຍ ຮາກຂັ້ນ n ຂອງ x ກຳລັງ m ລົບ 1 ບວກຮາກຂັ້ນ n ຂອງ x ກຳລັງ m ລົບ 2 ບວກ ເຮົາຈະອີງຕາມເອກະຜົນຄວາມຈືດ ຫຼືວ່າອີງຕາມ ເຮົາເວົ້າວ່າ ສູດນິວຕັນເນາະ ສູດນິວຕັນໃນການແປງທົດພົດ. ບາດນີ້ຄືຕົວຢູ່ລຸ່ມຈະເທົ່າກັບຮາກຂັ້ນ n ຂອງ x ກຳລັງ m ລົບ 1 ກຳລັງ m ຄູນໃຫ້ຮາກຂັ້ນ n ຂອງ x ກຳລັງ n ລົບ 1 ບວກຮາກຂັ້ນ n ຂອງ x ກຳລັງ n ລົບ 2 ບວກຈົນຮອດ 1 ນະ. ອັນນີ້ຈະເທົ່າກັບ ມັນຈະເທົ່າເທົ່າໃດ? ມັນຈະເທົ່າກັບ x ລົບ 1 ຄູນໃຫ້ຮາກຂັ້ນ n ຂອງ x ກຳລັງ n ລົບ 1 ບວກຮາກຂັ້ນ n ຂອງ x ກຳລັງ m ລົບ 2 ບວກຮອດ 1 ສ່ວນໃຫ້ x ລົບ 1 ຮາກຂັ້ນ m ຮາກຂັ້ນ n ເນາະ ບາດນີ້ຮາກຂັ້ນ n ຂອງ x ກຳລັງ n ລົບ 1 ບວກຮາກຂັ້ນ n ຂອງ x ກຳລັງ n ລົບ 2 ບວກລົບ 1 ນະ ຫານກັນໝົດໄປ x ລົບ 1 ກັບ x ລົບ 1 ຫານກັນໝົດໄປ ມັນຈະຍັງເຫຼືອແຕ່ຮາກຂັ້ນ m ຂອງ x ກຳລັງ m ລົບ 1 ບວກຮາກຂັ້ນ m x ກຳລັງ m ລົບ 2 ບວກ ເຮັດຮາກຂັ້ນ n ຮາກຂັ້ນ n ເນາະ ຈ້ຳໆ ຮອດ 1 ແລ້ວກໍສ່ວນຢູ່ລຸ່ມກໍຈະຍັງເຫຼືອແຕ່ຮາກຂັ້ນ n ຂອງ x ກຳລັງ n ລົບ 1 ບວກຮາກຂັ້ນ n ຂອງ ກຳລັງ n ລົບ 2 ກໍບວກຮອດ 1. ບາດນີ້ເຮົາຈຶ່ງເອົາຂອບເຂດເຂົ້າໄປໃສ່ ຂອບເຂດຂອງຮາກຂັ້ນ n ຂອງ x ລົບ 1 ສ່ວນໃຫ້ຮາກຂັ້ນ n x ລົບ 1 ເມື່ອ x ກັບເຂົ້າຫາ 1 ຕົວນີ້ຈະເທົ່າກັບຂອບເຂດ x ກັບເຂົ້າຫາ 1 ຂອງຮາກຂັ້ນ m x ກຳລັງ m ລົບ 1 ບວກຮາກຂັ້ນ m x ກຳລັງ m ລົບ 2 ກໍບວກຕໍ່ໆໄປຈົນຮອດ 1 ຫານໃຫ້ຮາກຂັ້ນ n ຂອງ 1 ລົບ 1 ບວກ ຄ່າຂັ້ນອື່ນຂອງ x ກຳລັງ n ລົບ 2 ບວກ 1. ອັນນີ້ເມື່ອເຮົາເອົາຂອບເຂດເຂົ້າໄປໃສ່ x ເທົ່າ 1 ໃສ່ ແຕ່ n ກຳລັງລົບ 1 ຫາ 1 ນະ ມັນຈະມີ n ຕົວ ແລະ ຕົວຢູ່ລຸ່ມກໍຈະມີ n ຕົວນະ ດັ່ງນັ້ນມັນຈະເທົ່າກັບ n ສ່ວນ n. ອັນນີ້ຄືວິທີທີສອງຂອງການແກ້ ເຮົາຈະຄູນຄາດຄູ່ເຂົ້າໃສ່ນະ ແຕ່ວ່າເຮົາຕ້ອງຮູ້ວ່າຄາດຄູ່ຂອງມັນແມ່ນຕົວໃດ. ຖ້າເຮົາບໍ່ຮູ້ຄາດຄູ່ຂອງມັນກໍ ມັນຈະຍາກນະ ມັນຈະຍາກໃນການຄູນ. ເອົາ ອັນນີ້ຄືຂໍ້ທີ 25 ນະ. ບັດນີ້ເພື່ອຈະບໍ່ແກ້ຍາວ ເຮົາຈະໄປເບິ່ງຂໍ້ທີ 26. ຂໍ້ທີ 26 ເພິ່ນເວົ້າວ່າ ຂອບເຂດ ຄິດໄລ່ຂອບເຂດ ຄິດໄລ່ຂອບເຂດ ຂອບເຂດ x ກັບເຂົ້າຫາອະສົງໄຂຂອງ x ລົບໃຫ້ຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ ທັງໝົດກຳລັງ n ບວກໃຫ້ x ບວກໃຫ້ຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ ທັງໝົດກຳລັງ n ສ່ວນໃຫ້ x ກຳລັງ n. ຄິດໄລ່ຂອບເຂດຂອງຕົວນີ້ນະ ຄິດໄລ່ຂອບເຂດຂອງຕົວນີ້ ຊຶ່ງຕົວນີ້ເຮົາກໍຈະຄືກັນ ເຮົາຈະແກ້ແບບໃດ? ເຮົາເຫັນວ່າ x ກັບເຂົ້າຫາອະສົງໄຂ ສະນັ້ນຢູ່ໃນບົດຮຽນ ຂອບເຂດຂອງຕຳລາ ເມື່ອ x ກັບເຂົ້າຫາອະສົງໄຂ ແມ່ນວິທີດຽວ ຄືເຮົາຈະແຍກຕົວທີ່ມີກຳລັງໃຫຍ່ສຸດອອກເປັນສ່ວນຄູນ ແມ່ນວ່າແຍກຕົວທີ່ມີກຳລັງໃຫຍ່ສຸດອອກເປັນສ່ວນຄູນ ຫຼັງຈາກນັ້ນ ເຮົາເອົາຂອບເຂດເຂົ້າໄປໃສ່ແລ້ວມັນຈະເທົ່າສູນ. ດັ່ງນັ້ນເຮົາຈະເຮັດແນວໃດນະ ເຮັດແນວນີ້ ແກ້ ເອົາໄດ້ແນວນີ້ ຂອບເຂດຂອງ x ລົບໃຫ້ຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ ທັງໝົດກຳລັງ n ບວກໃຫ້ x ບວກໃຫ້ຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ ທັງໝົດກຳລັງ n ສ່ວນ x ກຳລັງ n ນີ້ ເຮົາຈະແຍກນະ ແຍກອອກ ແຍກອອກຈາກຮາກຂັ້ນສອງ x ກັບເຂົ້າຫາອະສົງໄຂ x ກັບເຂົ້າຫາອະສົງໄຂ ເຮົາຈະແຍກອອກຈາກຮາກຂັ້ນສອງແນວນີ້ x ລົບໃຫ້ ຢູ່ໃນເຮົາແຍກ x ກຳລັງສອງອອກເປັນສ່ວນຄູນ ແມ່ນບໍ່? ເຮົາຈະໄດ້ໜຶ່ງສ່ວນໃຫ້ໜຶ່ງ ເອົາໜຶ່ງລົບໃຫ້ໜຶ່ງສ່ວນ x ກຳລັງສອງ ຮາກຂັ້ນສອງຕົວນີ້ນະ ກຳລັງ n ບວກໃຫ້ ອັນນີ້ຄືກັນ x ບວກໃຫ້ x ບວກໃຫ້ຮາກຂັ້ນສອງຂອງ x ກຳລັງສອງຄູນໜຶ່ງລົບໜຶ່ງສ່ວນ x ກຳລັງສອງ ທັງໝົດກຳລັງ n ສ່ວນ x ກຳລັງ n ສ່ວນ x ກຳລັງ n ແລ້ວຕົວນີ້ມັນຈະເທົ່າກັບເທົ່າໃດ? ເທົ່າກັບ ຂໍ້ນີ້ມັນຈະເກີດຢູ່ໃນສອງກໍລະນີນະ ມັນຈະເກີດໃນກໍລະນີນີ້ກ່ອນ ເຮົາມາເບິ່ງກ່ອນ ຂອບເຂດ x ກັບເຂົ້າຫາອະສົງໄຂຂອງ ບົນນີ້ຈະເປັນ x ບວກ ລົບໃຫ້ ເຮົາເອົາອອກຈາກເຄື່ອງໝາຍຮາກ ມັນຈະເປັນຄ່າສົມບູນຂອງ x ແມ່ນບໍ່? ຂອງໜຶ່ງລົບໜຶ່ງສ່ວນ x ກຳລັງສອງ ທັງໝົດກຳລັງ n ບວກໃຫ້ x ບວກຄ່າສົມບູນຂອງ x ຮາກຂັ້ນສອງຂອງໜຶ່ງລົບໜຶ່ງສ່ວນ x ກຳລັງສອງ ທັງໝົດກຳລັງ n ສ່ວນໃຫ້ ສ່ວນ n ສ່ວນງາມໆເດີ ສ່ວນເລກກໍງາມ ເຮົາຂຽນບໍ່ງາມ ມັນກໍເປັນແນວອື່ນ x ກຳລັງ n. ບາດນີ້ງວດນີ້ນີ້ ມັນຈະມີສອງກໍລະນີເກີດຂຶ້ນເນາະ. ກໍລະນີທີໜຶ່ງ ຖ້າ x ນ້ອຍກວ່າ 0 ເມື່ອອອກຈາກຄ່າສົມບູນ ມັນຈະເປັນຄ່າລົບ ເຫັນບໍ່? ເມື່ອ x ນ້ອຍກວ່າ 0 ອອກຈາກຄ່າສົມບູນ ມັນຈະເປັນຄ່າລົບ. ເຮົາຈະເຫັນວ່າເມື່ອ x ເຂົ້າຫາບວກ ເຂົ້າຫາອະສົງໄຂນີ້ ມັນຍັງບໍ່ແນ່ວ່າມັນຈະເຂົ້າຫາບວກ ຫຼືເຂົ້າຫາລົບອະສົງໄຂ. ດັ່ງນັ້ນ ຢູ່ນີ້ ໃນຂໍ້ນີ້ ເຮົາຈະແກ້ຢູ່ໃນສອງກໍລະນີ. ມັນຈະເກີດຂຶ້ນຢູ່ສອງກໍລະນີ. ກໍລະນີທີໜຶ່ງ ເມື່ອ x ເຂົ້າຫາລົບອະສົງໄຂ ເຮົາໄດ້ຄ່າສົມບູນຂອງ x ນີ້ຈະເທົ່າກັບລົບ x. ດັ່ງນັ້ນ ຂອບເຂດ x ເຂົ້າຫາລົບອະສົງໄຂຂອງ x ລົບໃຫ້ຄ່າສົມບູນຂອງ x. x ເຂົ້າຫາລົບອະສົງໄຂ ຕົວນີ້ຈະກາຍເປັນລົບເລີຍ ແຕ່ວ່າລົບຄູນລົບຈະກາຍເປັນບວກ ແມ່ນບໍ່? ບວກ x ຮາກຂັ້ນສອງຂອງໜຶ່ງລົບໜຶ່ງສ່ວນ x ກຳລັງສອງ ທັງໝົດກຳລັງ n ລົບໃຫ້ ບວກໃຫ້ເນາະ ບວກໃຫ້ x. ບາດນີ້ຕົວນີ້ຈະເປັນລົບເນາະ ລົບໃຫ້ x ຮາກຂັ້ນສອງຂອງໜຶ່ງລົບໜຶ່ງສ່ວນ x ກຳລັງສອງ ອັນນີ້ສ່ວນ ທັງໝົດມາສ່ວນໃຫ້ x ກຳລັງ n ນະ ອັນນີ້ກຳລັງ n ເດີ ສ່ວນໃຫ້ x ກຳລັງ n. ອັນນີ້ຈະເທົ່າກັບ ເຮົາຈະແຍກ x ກຳລັງ n ອອກເປັນສ່ວນຄູນນະ x ກຳລັງ n ອອກເປັນສ່ວນຄູນ ມັນຈະເທົ່າກັບຂອບເຂດ x ເຂົ້າຫາອະສົງໄຂຂອງ x ກຳລັງ n ເລີຍ ແຍກອອກເປັນສ່ວນຄູນ ທາງໃນຈະຍັງເຫຼືອຫຍັງ? ໜຶ່ງ ບວກໃຫ້ຮາກຂັ້ນສອງຂອງໜຶ່ງລົບໜຶ່ງສ່ວນ x ກຳລັງສອງ ບວກໃຫ້ ເອົາຂັ້ນສອງມາໃສ່ ແຕ່ວ່າຍັງກຳລັງ n ເດ້ນະ ທັງໝົດກຳລັງ n ບວກໃຫ້ໜຶ່ງລົບໃຫ້ຮາກຂັ້ນສອງຂອງໜຶ່ງລົບໜຶ່ງສ່ວນ x ກຳລັງສອງ ທັງໝົດກຳລັງ n ສ່ວນໃຫ້ x ກຳລັງ n x ກຳລັງ n ກັບ x ກຳລັງ n ຈະໝົດໄປນະ ກຳລັງ n ກັບ x ກຳລັງ n ຈະໝົດໄປ ເຮົາຈະໄດ້ຂອບເຂດຂອງ x ເຂົ້າຫາອະສົງໄຂຂອງຕົວນີ້ນີ້ ຕົວຢູ່ໃນນະ ເຫຼືອໜຶ່ງບວກໃຫ້ຮາກຂັ້ນສອງຂອງໜຶ່ງລົບໜຶ່ງສ່ວນ x ກຳລັງສອງນະ x ກຳລັງສອງ ທັງໝົດກຳລັງ n ບວກໜຶ່ງລົບໜຶ່ງ ໜຶ່ງລົບໃຫ້ຮາກຂັ້ນສອງຂອງ ຮາກຂັ້ນສອງຂອງໜຶ່ງລົບໜຶ່ງສ່ວນ x ກຳລັງສອງ ທັງໝົດກຳລັງ n ນະ. ເອົາ x ເຂົ້າຫາອະສົງໄຂ ມັນຈະເທົ່າກັບເທົ່າໃດ? x ເຂົ້າຫາອະສົງໄຂ ພົດນີ້ນີ້ ພົດທີ່ໝາຍສີແດງນີ້ຈະເທົ່າສູນ ເຫັນບໍ່? ມັນຈະເທົ່າສູນ. ເມື່ອມັນເທົ່າສູນແລ້ວ ພົດນີ້ກໍຈະເທົ່າ ມັນກໍຈະເທົ່າສູນຄືກັນນະ ພົດນີ້ນະ ພົດນີ້ອາຈານຂຽນຄືນ ພົດນີ້ ອັນນີ້ໜຶ່ງສ່ວນໃຫ້ x ກຳລັງສອງນີ້ ພົດນີ້ກໍຈະເທົ່າສູນຄືກັນ. ເມື່ອມັນເທົ່າສູນແລ້ວ ນີ້ ເຮົາມາເບິ່ງ ເຮົາຈະເຫັນວ່າ ຢູ່ນີ້ ໜຶ່ງລົບໃຫ້ໜຶ່ງ ນີ້ກໍເທົ່າສູນນະ ໜຶ່ງລົບໜຶ່ງເທົ່າສູນ ພົດນີ້ເທົ່າສູນ ທັງໝົດພົດນີ້ຈະເທົ່າສູນ ພົດນີ້ຈະເທົ່າກັບສອງກຳລັງ n. ສະນັ້ນທັງໝົດຂອບເຂດຂອງນີ້ມັນຈະເທົ່າສອງກຳລັງ n. ຂໍ້ສອບກຳລັງເອີ້ນ. ບາດນີ້ເຮົາມາເບິ່ງກໍລະນີທີສອງ ບາດນີ້ ກໍລະນີທີສອງຄື ເມື່ອ x ຈະເຂົ້າຫາ ເມື່ອ x ຈະເຂົ້າຫາໝວກທັງສອງຂ້າງ ແລະ ເຮົາຈະໄດ້ນະ ເຮົາຈະໄດ້ຄ່າສົມບູນຂອງ x ນີ້ຈະເທົ່າກັບ x ຄ່າສົມບູນຂອງ x ຈະເທົ່າກັບ x ດັ່ງນັ້ນເຮົາຈະແທນໃສ່ນະ ເຮົາຈະແທນໃສ່ ເຮົາຈະໄດ້ຂອບເຂດ x ຈະເຂົ້າຫາໝວກທັງສອງຂ້າງຂອງ x ຄ່າສົມບູນຂອງ x ຈະເປັນ x ສະນັ້ນຕົວນີ້ຈະເປັນລົບແມ່ນບໍ່? ເປັນລົບ ລົບ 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 x ຮາກຂັ້ນສອງຂອງໜຶ່ງລົບໜຶ່ງສ່ວນ x ກຳລັງສອງ ທັງໝົດກຳລັງ n ບວກໃຫ້ x ບວກ x ຮາກຂັ້ນສອງຂອງໜຶ່ງລົບໜຶ່ງສ່ວນ x ກຳລັງສອງ ທັງໝົດກຳລັງ n ສ່ວນໃຫ້ x ກຳລັງ n. ເຮົາຈະເຫັນວ່າກໍລະນີນີ້ກັບກໍລະນີເທິງແມ່ນກໍລະນີດຽວກັນ ມີແຕ່ສັບປ່ຽນຕຳແໜ່ງຊື່ໆເນາະ. ສະນັ້ນການສັບປ່ຽນຕຳແໜ່ງຂອງມັນຊື່ໆ ຈະເຮັດໃຫ້ມັນບໍ່ປ່ຽນແປງ. ດັ່ງນັ້ນຂອບຕົວນີ້ຈະເທົ່າກັບຂອບເຂດຂອງຕົວຢູ່ເທິງ ເທົ່າກັບຂອບເຂດຂອງຕົວຢູ່ເທິງ ເທົ່າ 2n. ເມື່ອມັນເທົ່າ 2n ແລ້ວ ເຮົາຈະໄດ້ຂອບເຂດລວມຂອງມັນ. ດັ່ງນັ້ນ ຂອບເຂດ x ຈະເຂົ້າຫາອະສົງໄຂຂອງ x ລົບໃຫ້ຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ ທັງໝົດກຳລັງ n ບວກໃຫ້ x ບວກຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ ທັງໝົດກຳລັງ n ສ່ວນ x ກຳລັງ n. ອັນນີ້ຈະເທົ່າກັບສອງກຳລັງ n ນະ ເທົ່າກັບສອງກຳລັງ n ສຳລັບທຸກໆຄ່າຂອງ n ເປັນຈຳນວນທຳມະຊາດນະ. ເອົາ ອັນນີ້ຄືຄຳຕອບຂອງຂໍ້ທີ 26 ຂໍ້ທີ 26. ສຳລັບວິທີແກ້ນະ ວິທີແກ້ມັນຈະໄປແບບນີ້ ໃຫ້ເຮົາຈື່ໄວ້ວ່າ ຮອດໃນກໍລະນີອອກຈາກຮາກຂັ້ນສອງ ເຮົາຕ້ອງໃສ່ຄ່າສົມບູນ. ຖ້າວ່າເຮົາບໍ່ໃສ່ຄ່າສົມບູນ ມັນຈະເກີດຜິດພາດໂລດນະ ມັນຈະເກີດຜິດພາດໂລດ ໃນກໍລະນີ ເຊິ່ງຕົວນີ້ມັນຈະໂຊກດີຢູ່ບ່ອນວ່າ ເມື່ອແກ້ອອກມາ ຜົນຂອງມັນຈະອອກຄືກັນນະ. ຖ້າຜົນຂອງມັນອອກບໍ່ຄືກັນ ໝາຍຄວາມວ່າຂອບເຂດຕົວນີ້ຈະບໍ່ມີຂອບເຂດເດີ ບໍ່ມີຂອບເຂດ. ເອົາ ບາດນີ້ເຮົາມາເບິ່ງຕໍ່ເປັນຂໍ້ທີ 27 ຂໍ້ທີ 27 ຄິດໄລ່ຂອບເຂດຄືກັນນະ ຈົ່ງຄິດໄລ່ຂອບເຂດ. ຂອບເຂດຂອງ x ຈະເຂົ້າຫາສອງໄຂນະ ຂອງໜຶ່ງບວກ 2x ບວກ 3x ກຳລັງສອງ ບວກ ຈຳຈຳຮອດ n ບວກໜຶ່ງ x ກຳລັງ n ສ່ວນໃຫ້ຮາກຂັ້ນສອງຂອງ x ກຳລັງສອງ n ນະ x ກຳລັງສອງ n ຮາກຂັ້ນສອງຂອງ x ກຳລັງສອງ n ບວກ x ກຳລັງ n ລົບ x ບວກໜຶ່ງ ເຊິ່ງຂໍ້ນີ້ນີ້ ເຮົາຈະແກ້ແນວໃດນະ ເຮົາຈະແກ້ແນວໃດ? ເຊິ່ງເຮົາຈະມີຢູ່ສອງວິທີການແກ້. ເມື່ອ x ຈະເຂົ້າຫາສອງໄຂ ຮູບແບບດຽວກໍຄືເຮົາຈະຍ້າຍ x ຕົວທີ່ມີກຳລັງສູງສຸດອອກເປັນສ່ວນຄູນ ແມ່ນບໍ່? ຈະຍ້າຍ x ຕົວທີ່ມີກຳລັງສູງສຸດອອກເປັນສ່ວນຄູນ ແລ້ວກະແທນໃສ່. ອັນນັ້ນວິທີທີໜຶ່ງ. ວິທີທີສອງກໍຄືເຮົາຕ້ອງຊອກຫາຜົນບວກຂອງຕົວຢູ່ເທິງ. ເຮົາຈະເຫັນວ່າຕົວຢູ່ເທິງມັນຈະເປັນອັນດັບ ແມ່ນບໍ່? ມັນຈະເປັນອັນດັບ ເມື່ອເຮົາເອົາຕົວໜຶ່ງເນາະ ມາລົບກັນນະ ມັນຈະເປັນອັນດັບ ແລ້ວເຮົາຈະຊອກໄດ້ເນາະ ເປັນອັນດັບ ຈະຊອກໄດ້. ແຕ່ວ່າຢູ່ໃນນີ້ອາຈານຈະແນະນຳທັງສອງວິທີເລີຍ. ວິທີໜຶ່ງ ທີໜຶ່ງເຮົາຈະເຮັດອັນນີ້ ຂອບເຂດ x ກັບເຂົ້າຫາສອງໄຂ່ຂອງ 1 ບວກ 2x ບວກ 3x ກຳລັງສອງ ບວກຈ້ຳໆ ຮອດ n ບວກ 1 x ກຳລັງ n ສ່ວນໃຫ້ຮາກຂັ້ນສອງຂອງ x ກຳລັງສອງ n ບວກ x ກຳລັງ n ບວກລົບ x ບວກ 1. ອັນນີ້ຈະເທົ່າກັບເຮົາແຍກ x ກຳລັງ n ອອກເປັນສ່ວນຄູນ ຕົວນີ້ຈະຍັງເຫຼືອ 1 ສ່ວນ x ກຳລັງ n ບວກໃຫ້ 2 ສ່ວນ x ກຳລັງ n ລົບ 1 ແມ່ນບໍ່? ແລ້ວກໍບວກຈ້ຳໆໆໆ ຮອດ n ບວກ 1. ຕົວຢູ່ລຸ່ມເດ້ ຂອບເຂດເດ້ເດີ x ກັບເຂົ້າຫາສອງໄຂ່ ຕົວຢູ່ລຸ່ມເຮົາແຍກຮາກຂັ້ນສອງຂອງ x ກຳລັງສອງ n ອອກເປັນສ່ວນຄູນ ໃນມັນຈະຍັງເຫຼືອ 1 ບວກໃຫ້ 1 ສ່ວນ x ກຳລັງ n ລົບ 1 ສ່ວນ x ກຳລັງ 2n ລົບ 1 ລົບ ລົບຫຼືບວກ? ລົບເນາະ ຕົວນີ້ເຮົາໃສ່ເຄື່ອງໝາຍບໍ່ຖືກເດີ ລົບ. ເຖິງວ່າຈະເປັນລົບຫຼືບວກ ມັນກໍອັນດຽວກັນ ເພາະວ່າເວລານີ້ມັນຈະເທົ່າອັນດຽວກັນນະ 1 ສ່ວນ x ກຳລັງ 2n ມັນຈະເທົ່າສູນໝົດເລີຍ. ເພິ່ນໃສ່ ມັນຈະເທົ່າກັບເທົ່າໃດ? ຂອບເຂດ x ກັບເຂົ້າຫາສອງໄຂ່ຂອງເທົ່າໃດ? ເຮົາເຫັນວ່າ x ກຳລັງ 2n ນີ້ ເມື່ອອອກຈາກຮາກຂັ້ນສອງ ມັນຈະຍັງເຫຼືອແຕ່ x ກຳລັງ n ອັນ x ກຳລັງ n ກັບ x ກຳລັງ n ຫານກັນຈະໝົດໄປ. ສະນັ້ນຢູ່ລຸ່ມ ຢູ່ເທິງມັນຈະຍັງເຫຼືອແຕ່ 1 ສ່ວນ x ກຳລັງ n ບວກ 2 ສ່ວນ x ກຳລັງ n ລົບ 1 ບວກ 3 ສ່ວນ x ກຳລັງ n ລົບ 2 ກໍບວກຈ້ຳໆໄປຫາ n ບວກ 1. ຢູ່ລຸ່ມເດ້ ຢູ່ລຸ່ມກໍຈະຍັງເຫຼືອແຕ່ຮາກຂັ້ນສອງຂອງ 1 ບວກໃຫ້ 1 ສ່ວນ x ກຳລັງ n ລົບ 1 ສ່ວນ x ກຳລັງ 2n ລົບ 1 ລົບ 1 ສ່ວນ x ກຳລັງ 2n. ເມື່ອ x ກັບເຂົ້າຫາສອງໄຂ່ ຕົວນີ້ຈະເທົ່າກັບ n ບວກ 1 ເນາະ ຕົວນີ້ມັນຈະເທົ່າ n ບວກ 1 ແມ່ນບໍ່? x ກັບເຂົ້າຫາສອງໄຂ່ ພົດນີ້ກໍ ເຮົາຈະໄດ້ພົດນີ້ກໍເທົ່າສູນແມ່ນບໍ່? ອັນນີ້ກໍເທົ່າສູນ ເທົ່າສູນໝົດເລີຍ ຈົນຮອດນີ້ນະ ຕົວນີ້ເທົ່າ 1 ແລະ ອັນນີ້ເທົ່າສູນ ອັນນີ້ເທົ່າສູນ ອັນນີ້ກໍເທົ່າສູນ ໝາຍຄວາມວ່າມັນຈະຍັງເຫຼືອແຕ່ n ບວກ 1. ອັນນີ້ຄືວິທີທີໜຶ່ງນະ ວິທີທີໜຶ່ງ. ບາດນີ້ວິທີທີສອງ ເຮົາຈະເຮັດແນວໃດ? ແກ້ໄຂວິທີທີສອງ ວິທີທີສອງ ເຮົາມາເບິ່ງ ເຮົາວາງນະ ວາງໃຫ້ ເອີຍ ໃຫຍ່ໂພດ ເຮົາໃຫ້ S ນີ້ເທົ່າກັບ 1 ບວກໃຫ້ 2x ບວກ 2x 3x ກຳລັງ 2 ແລ້ວກໍບວກຈ້ຳໆຈົນຮອດ n ບວກ 1 x ກຳລັງ n ເນາະ ໃຫ້ x ເທົ່າຕົວນີ້ s ເທົ່ານີ້ ເຮົາຈະໄດ້ xs ເທົ່າໃດ? xs ຈະເທົ່າກັບ x ບວກ 2x ກຳລັງ 2 ບວກ 3x ກຳລັງ 3 ບວກຈ້ຳໆ ຮອດ n ບວກໜຶ່ງ x ກຳລັງ n ບວກໜຶ່ງນະ. ເຮົາຈະຖອນໄດ້ວ່າ s ລົບໃຫ້ xs ຈະເທົ່າກັບ ຕົວນີ້ຈະເທົ່າກັບໜຶ່ງບວກ x ແມ່ນບໍ່? 2x ລົບໃຫ້ 1x ບວກ x ກຳລັງສອງ ບວກຈ້ຳໆ ຮອດ x ກຳລັງ n ແລະ ຕົວສຸດທ້າຍມັນຈະເປັນລົບນະ n ລົບໜຶ່ງ ສ່ວນໃຫ້ ຄູນໃຫ້ x ກຳລັງ n ບວກໜຶ່ງ ລົບໃຫ້ n ບວກໜຶ່ງ ຄູນໃຫ້ x ກຳລັງ n ບວກໜຶ່ງເນາະ. ຕົວນີ້ຕາມອັນດັບທະວີຄູນແລ້ວມັນຈະເທົ່າກັບໜຶ່ງລົບໃຫ້ x ກຳລັງ n ບວກໜຶ່ງ ສ່ວນໃຫ້ໜຶ່ງລົບ x ນະ ລົບໃຫ້ n ບວກໜຶ່ງ x ກຳລັງ n ບວກໜຶ່ງນະ. ບາດນີ້ເຮົາຕ້ອງການເນຍ ເຮົາຕ້ອງການຊອກຫາ s ເນາະ ເຮົາຂຶ້ນພູມຮ່ວມກ່ອນ ຕົວນີ້ຈະເທົ່າກັບໜຶ່ງລົບໃຫ້ x ກຳລັງ n ບວກໜຶ່ງ ລົບເທົ່າໃດ? ລົບໃຫ້ n ບວກໜຶ່ງ ຄູນໃຫ້ x ກຳລັງ n ບວກໜຶ່ງ ແລ້ວຈຶ່ງມາບວກໃຫ້ n ບວກໜຶ່ງ ຄູນໃຫ້ x ກຳລັງ n ບວກສອງ ແມ່ນບໍ່? ສ່ວນໃຫ້ໜຶ່ງລົບ x ຫຼັງຈາກນັ້ນເຮົາຈະຖອນໄດ້ ເຮົາຈະຖອນໄດ້ s s ເທົ່າກັບ n ບວກໜຶ່ງ x ກຳລັງ n ບວກສອງ ລົບໃຫ້ n ບວກສອງ x ກຳລັງ n ບວກໜຶ່ງ ແລ້ວຈຶ່ງມາບວກໃຫ້ໜຶ່ງ ສຸດທ້າຍ ສ່ວນໃຫ້ໜຶ່ງລົບ x ທັງໝົດກຳລັງສອງ ແບບນີ້ນະ ແບບນີ້. ແລ້ວເຮົາຈະເຮັດແນວໃດຕໍ່? ເອົາຂອບເຂດເຂົ້າມາໃສ່ ຂອບເຂດເຂົ້າມາໃສ່ ເຮົາຈະໄດ້ຂອບເຂດ x ກັບເຂົ້າຫາອະສົງໄຂຂອງໜຶ່ງບວກ 2x ບວກ 3x ກຳລັງສອງ ບວກຈ້ຳໆ ຮອດ n ບວກໜຶ່ງ x ກຳລັງ n ສ່ວນໃຫ້ຮາກຂັ້ນສອງຂອງ x ກຳລັງສອງ n ລົບ x ບວກ x ກຳລັງ n ລົບ x ລົບໜຶ່ງ ຕົວນີ້ຈະເທົ່າກັບຂອບເຂດ x ກໍເຂົ້າຫາອະສົງໄຂຂອງ n ບວກໜຶ່ງ x ກຳລັງ n ບວກໜຶ່ງ ຄູນໃຫ້ x ກຳລັງ n ບວກສອງ ແລ້ວມາລົບໃຫ້ n ບວກສອງ x ກຳລັງ n ບວກໜຶ່ງ ບວກໜຶ່ງ ສ່ວນໃຫ້ຮາກຂັ້ນສອງຂອງ x ກຳລັງສອງ n ບວກ x ກຳລັງ n ລົບ x ລົບໜຶ່ງ ແບບນີ້ນະ. ໄລ່ເບິ່ງ ໄລ່ຂອບເຂດຂອງມັນເບິ່ງ ເຮົາຈະແຍກຕົວທີ່ມີກຳລັງໃຫຍ່ສຸດອອກເປັນສ່ວນຄູ່ ແລ້ວມັນຈະເທົ່າກັບຂອບເຂດ x ກັບເຂົ້າຫາອະສົງໄຂຂອງ n ບວກໜຶ່ງ 10 ກຳລັງ n ບວກ 2 ລົບໃຫ້ n ບວກ 2 10 ກຳລັງ n ບວກ 1 ບວກ 1 ສ່ວນຢູ່ລຸ່ມຈະເປັນ 1 ລົບ x ທັງໝົດກຳລັງ 2 ຮາກຂັ້ນ 2 ຂອງ ເຮົາແຍກ x ກຳລັງ n ອອກມານອກເນາະ ແຍກ x ກຳລັງ n ອອກມານອກ ເຮົາຈະໄດ້ຄູນໃຫ້ x ກຳລັງ n ຮາກຂັ້ນ 2 ຂອງ 1 ບວກໃຫ້ 1 ສ່ວນ x ກຳລັງ n ລົບ 1 ສ່ວນ x ກຳລັງ 2n ລົບ 1 ລົບໃຫ້ 1 ສ່ວນ x ກຳລັງ 2n ແບບນີ້. ບັດນີ້ມັນຈະເທົ່າຕໍ່ໄປວ່າແນວໃດ? ມັນຈະເທົ່າຕໍ່ໄປວ່າແນວໃດ? ເຮົາຈະມາເບິ່ງຂອບເຂດເມື່ອ x ກ້າວເຂົ້າຫາອະສົງໄຂ ໝາຍຄວາມວ່າຢູ່ເທິງເຮົາຈະຕ້ອງແຍກ x ກຳລັງ n ບວກ 2 ອອກເປັນສ່ວນຄູນເນາະ ແລະ ຢູ່ລຸ່ມຄືກັນ ແຍກ x ກຳລັງ n ບວກ 2 ອອກເປັນສ່ວນຄູນ ກຳລັງ n ບວກ 2 ເປັນສ່ວນຄູນ. ດັ່ງນັ້ນ ສຸດທ້າຍມັນຈະຍັງເຫຼືອແຕ່ n ບວກ 1 ຄືເກົ່າເນາະ ຂອບເຂດ x ກ້າວເຂົ້າຫາອະສົງໄຂຂອງ x ກຳລັງ n ບວກ 2 ທີນີ້ມັນຈະຍັງເຫຼືອ n ບວກ 1 ລົບໃຫ້ n ບວກ 2 ລົບໃຫ້ n ບວກ 2 ສ່ວນ x ກຳລັງ n ນະ ເທົ່າໃດ ເຮົາແຍກ x ກຳລັງ n ບວກ 1 ສ່ວນ x ນະ ສ່ວນ x ບວກໃຫ້ 1 ສ່ວນ x ກຳລັງ n ບວກ 2. ຢູ່ລຸ່ມຄືກັນ ເຮົາແຍກນະ ເຮົາແຍກຄືກັນ ໂຕນີ້ນີ້ ເມື່ອເຮົາຄູນເຂົ້າມາ ມັນຈະມີ x ກຳລັງ n ບວກ 2 ນະ x ກຳລັງ n ບວກ 2 ແລະ ຄູນໃຫ້ໂຕນີ້ຈະເປັນ 1 ສ່ວນ x ກຳລັງ n ບວກ 2 ລົບ 2 ສ່ວນ x ກຳລັງ n ບວກ 1 ນະ ບວກໃຫ້ 1 ໂອເຄ ແລະ ຄູນໃຫ້ຮາກຂັ້ນ 2 ຂອງ 1 ສ່ວນ x ກຳລັງ n 1 ສ່ວນ x ກຳລັງ n ລົບໃຫ້ 1 ສ່ວນ x ກຳລັງ 2 x ກຳລັງ 2n ລົບ 1 ລົບ 1 ສ່ວນ x ກຳລັງ 2n ນະ ວົງເລັບໃສ່ ຮາກຂັ້ນ 2 ມາ. ບັດນີ້ x ກໍເຂົ້າຫາອະສົງໄຂ ແຕ່ລະພົດນີ້ຈະເທົ່າ 0 ໝົດ. ເມື່ອ x ກໍເຂົ້າຫາອະສົງໄຂ ພົດນີ້ກໍເທົ່າ 0 ນີ້ກໍເທົ່າ 0 ນີ້ເທົ່າ 0 ເທົ່າ 0 ອັນນີ້ເທົ່າ 1 ອັນນີ້ເທົ່າ 0 ເທົ່າ 0 ໝົດເລີຍ. ດັ່ງນັ້ນມັນຈະຍັງເຫຼືອແຕ່ n ບວກ 1 ນະ n ບວກ 1 ມັນຈະຍັງເຫຼືອແຕ່ n ບວກ 1 ມັນຈະຍັງເຫຼືອຕົວຢູ່ເທິງ ມັນຈະຍັງເຫຼືອຕົວຢູ່ເທິງ ມັນຈະເທົ່າກັບ n ບວກ 1 n ບວກ 1. ດັ່ງນັ້ນ ອັນນີ້ເປັນວິທີທີສອງນະ ວິທີທີສອງໃນການຊອກຫາຂອບເຂດຂອງມັນ. ສຳລັບໃນວິດີໂອນີ້ອາດຈະຍາວໜ້ອຍໜຶ່ງ ເພາະວ່າເຮົາຈະມີລະດັບສອງຂໍ້ທີ່ຕ້ອງແກ້ດ້ວຍວິທີທີສອງນະ. ສຳລັບວິດີໂອນີ້ເຮົາຈະຢຸດຢູ່ນີ້ກ່ອນ ຢຸດຢູ່ນີ້ກ່ອນ. ໃນວິດີໂອໜ້າເຮົາຈະຈຶ່ງຄ່ອຍມາສືບຕໍ່ເປັນວິດີໂອໃໝ່ນະ ເພາະວ່າມັນຈະຍາວໄປ ຈະຍາວໄປນະ. ສຳລັບວັນນີ້ເຮົາຈະຮຽນສ່ຳນີ້ກ່ອນ. ຄືອາຈານໄດ້ບອກວ່າອາຈານມີປຶ້ມຄະນິດສາດສຳລັບກຽມນັກຮຽນເກັ່ງ ຊັ້ນ ມ.7 ແລະກໍ ມ.4 ຂາຍ. ຖ້ານ້ອງໃດສົນໃຈ ພວກນ້ອງກໍສາມາດຕິດຕໍ່ຫາອາຈານໄດ້ຜ່ານເຟສບຸກນະ. ອາຈານຈະຂາຍເປັນໄຟລ໌ PDF ນະ. ນ້ອງໃດສົນໃຈຕິດຕໍ່ມາ. ເອົາ ມື້ນີ້ເຮົາຮຽນສ່ຳນີ້ກ່ອນ.